ສະບາຍດີທຸກຄົນ, ມື້ນີ້ນ້ອງຕີຊິມາປອກໜໍ່ຊານເນາະ. ໄດ້ມາໃໝ່ໆເນາະທຸກຄົນ. ນີ້ກໍຄືຕູດເນາະ, ແຕ່ວ່າພາສາລາວຈັກເຂົາເອີ້ນຫຍັງ, ແຕ່ວ່າພາສານ້ອງຕີຄືຕູດເນາະ. ໜໍ່ຊານອາດຊິປອກຍາກໜ້ອຍໜຶ່ງເນາະ ເພາະວ່າເປືອກມັນແຂງແຮງ. ປອກມາແລ້ວກໍຊິໄດ້ປະມານນີ້ເນາະ. ຕົວແກ່ນີ້ເຮົາກໍຊິຕັດອອກເນາະ. ມື້ນີ້ເຮົາກໍຊິລາມໜໍ່ຊານນີ້ແບບແຊບໆເດີທຸກຄົນ. ເປັນຂອງປ່າທຸກຄົນ ຫາຍາກເດ້ເນາະ ຊຸມື້ນີ້ນະ. ຄັນວ່າຊິກິນນີ້ກໍຕ້ອງໄປພູເນາະທຸກຄົນ ເພາະວ່າແຖວປ່າທຳມະດານີ້ຫາບໍ່ໄດ້ເນາະ ຕ້ອງພູເລິກເທົ່ານັ້ນເນາະ. ປ່າເລິກເນາະ ແມ່ນພູເລິກ. ສະບາຍດີທຸກຄົນ, ຕອນນີ້ບ່າວໄທບ້ານນອກກະຢູ່ເຮືອນຢູ່ຊານເນາະ ກັບສາວຕີເນາະ. ສະບາຍດີສາວຕີເນາະ. ສະບາຍດີທຸກຄົນ. ມື້ນີ້ສາວຕີພາພີ່ນ້ອງເຮັດຫຍັງນີ້? ປອກໜໍ່ຊານ. ອໍ ໜໍ່ຊານພີ່ນ້ອງ. ດຽວມາເບິ່ງໜໍ່ຊານຂອງສາວຕີເນາະ. ນີ້ໜໍ່ຊານພີ່ນ້ອງ ເປັນຂອງປ່າຂອງດົງທີ່ຫາຍາກຈັກໜ່ອຍເນາະ. ຖ້າຊິໄດ້ກິນກະ ປອກກະຍາກເນາະ ປະມານ 2 ຊົ່ວໂມງປາຍ. 2 ຊົ່ວໂມງເນາະ. ເຈົ້າຊິເຮັດແນວໃດກິນມື້ນີ້? ລາມ. ຊິລາມ ລາມໃສ່ກະບັງນີ້. ລາມໃສ່ກະບັງທຸກຄົນເນາະ ໜໍ່ຊານເນາະ. ນີ້ພີ່ນ້ອງ ຜູ້ໃດເຄີຍກິນແດ່ພີ່ນ້ອງ ຄອມເມັນມາເນາະ. ນີ້ຄືໜໍ່ຊານເດີ. ນີ້ ແຕ່ໂຕນີ້ນະບໍ່ແມ່ນໜໍ່ຊານເນາະ. ນີ້ ຄືປະຕູດ ຄ້າຍໆກັບອັນໜໍ່ຫວາຍເນາະ ແຕ່ວ່າມັນບໍ່ມີໜາມເນາະ ໂຕນີ້ເນາະ. ໂຕນີ້ມັນຈະບໍ່ມີໜາມ ໃບມັນຈະຄືກັບໃບຊານ ແຕ່ວ່າມັນຢູ່ໃນດົງຄືກັນທຸກຄົນ. ໂຕນີ້ມັນກໍແຊບຄືກັນໃດໂຕນີ້ເນາະ. ສະບາຍດີທຸກຄົນເດີເນາະ. ບ່າວໄທບ້ານນອກກໍບໍ່ຄ່ອຍໄດ້ອັດຄລິບສາວຕີໄທບ້ານນອກໃຫ້ເບິ່ງເນາະ. ນີ້ພີ່ນ້ອງ ນີ້ແຫຼະໜໍ່ຊານ ແລະອີກໜໍ່ອີ່ຫຍັງກໍບໍ່ຮູ້ເນາະ. ທຸກຄົນເຄີຍກິນບໍ່ໜໍ່ນີ້ພີ່ນ້ອງ? ອັນນີ້ກະມັນຢູ່ໃນດົງຄືກັນເນາະ ໜໍ່ໂຕນີ້. ມັນຈະສົ້ມໆ ບໍ່ແມ່ນສົ້ມເນາະ ມັນຈະຫວານເນາະ ໜໍ່ໂຕນີ້ ຖ້າເຮົາແກງ ຫຼືວ່າເຮົາເຮັດເອາະຫັ້ນນະ ອ້ອມຫັ້ນນະພີ່ນ້ອງ. ນີ້ແຊບເດ້ໂຕນີ້ ໂຕນີ້ມັນຈະແຊບກວ່າໜໍ່ຊານອີກເນາະ ໂຕນີ້ເນາະ ມັນຈະຫວານເດ້ພີ່ນ້ອງ. ນີ້ທຸກຄົນ ມື້ນີ້ສາວຕີຊິເຮັດອາຫານບ້ານໆສູ່ພີ່ນ້ອງກິນເນາະ. ເພິ່ນຊິລາມ ເພິ່ນວ່າໄປຫາຕັດກະບັງໄມ້ກ່ອນ. ເພິ່ນມາເກັບມາແຕ່ປ່າເມື່ອກີ້ນີ້ເນາະ. ໂອ້ ດຸຂະໜາດໃດສາວຕີພີ່ນ້ອງ. ຖ້າໄດ້ເປັນແຟນນີ້ຄືໂຊກດີເນາະ. ໄດ້ເປັນແຟນນີ້ໂຊກດີ. ໂຊກດີແຕ່ມື້ດຽວຫັ້ນແຫຼະ ເຫຼືອນັ້ນໂຊກຮ້າຍເນາະ. ຄັນໄດ້ເປັນແຟນໂຊກດີ ຄັນໄດ້ເປັນຜົວໂຊກຮ້າຍເນາະ. ເວົ້າໃຫ້ຖືກແມ່. ບໍ່ໄດ້ອັດຄລິບສາວຕີນີ້ດົນແລ້ວເນາະ ຕັ້ງແຕ່ຄລິບໄປ ໄປຫາຜູ້ສາວຕະຫຼອດ. ບໍ່ແມ່ນ ບໍ່ໄດ້ໄປໃສ ບໍ່ໄດ້ໄປຖ່າຍຜູ້ສາວໃສ ຢູ່ເຮືອນນີ້ແຫຼະ. ຖ້າຜູ້ໃດບໍ່ເຊື່ອກະລອງໄປເບິ່ງຄລິບເກົ່າໆເນາະ ບໍ່ແມ່ນຄລິບເກົ່າໆ ຄລິບທິດປາຍນີ້ນະ. ໃສ ຂ້ອຍບໍ່ໄດ້ໄປ ເຈົ້າໄປເບິ່ງມາໃນຊ່ອງຂ້ອຍ ບໍ່ໄດ້ມີຜູ້ແຊຜູ້ສາວ. ບໍ່ຄ່ອຍໄດ້ອອກໄປໃສ ກໍຢູ່ເຮືອນນີ້ແຫຼະ. ນີ້ ສ່ຳນິ້ວກ້ອຍກໍບໍ່ຮອດ. ໄດ້ແນວກິນແລງແລ້ວເນາະ ມື້ນີ້ເນາະ. ຢ່າໂຟກັສເລັບສາວຕີເດີ ສາວຕີກໍຍັງງາມເລີຍມື້ໜຶ່ງ. ໃກ້ຊິຮອດມື້ງານແລ້ວເນາະ. ງານໃຜ? ງານນ້ອງສາວ. ງານສາວຕີຊິເອົາຜົວໃໝ່. ງານນ້ອງສາວ ນ້ອງເຂົ້າຊອຍບໍ? ນ້ອງເຂົ້າຊອຍກາຍເປັນເຂົ້າມັດ ເສຍຜົວ. ນາມສະກຸນກໍນາງລ້ານເນາະ. ນາງລ້ານ ຊື່ແທ້ເນາະ. ແມ່ນ. ເມື່ອຍກໍຂີ້ດຽດ ປາຍໜາວ. ມາ ມາພີ່ນ້ອງ ມາປອກຫວາຍນຳກັນເນາະ. ເອີຍ ບໍ່ແມ່ນ ໜໍ່ຊານ. ມາປອກໜໍ່ຊານເນາະ ຫຼືວ່າພາສາບຣູເອີ້ນວ່າອາຈຽນນັ້ນເອງທຸກຄົນເນາະ. ຕ້ອງຫັນລີ້ນຫຼາຍໆເນາະ ອາຈຽນ ແລ້ວກະຈີຣຽນ. ນີ້ຄືພາສາບຣູເນາະ ພາສາບຣູ ຫຼືວ່າໄທໂຊຝັ່ງລາວເນາະທຸກຄົນ. ນີ້ແຫຼະອາຫານຕາມບ້ານນອກບ້ານນາເຮົາພີ່ນ້ອງເອີຍ. ທຸກຄົນເຫັນດຳໆ ແມ່ນຕໍ່ຟືນເນາະ. ນີ້ ມື້ນີ້ສາວຕີຊິເຮັດແຊບໆສູ່ພີ່ນ້ອງກິນເນາະ. ບ່າວໄທບ້ານນອກມາແຕ່ ມາບອກພີ່ນ້ອງເນາະ ມາງານແຕ່ງຂອງນ້ອງສາວພີ່ນ້ອງເນາະ. ຊຶ່ງງານແຕ່ງແມ່ນຈັດໃນວັນທີ 14 ພີ່ນ້ອງເນາະ ເດືອນກຸມພານີ້ແຫຼະເນາະ ເດືອນກຸມພາພັນ ຖືກວັນວາເລນທາຍເລີຍລະພີ່ນ້ອງ. ສຳລັບຜູ້ໃດທີ່ຮູ້ຈັກເນາະ ກັບບ່າວໄທບ້ານນອກ ຫຼືວ່າເປັນ FC ເປັນໝູ່ເປັນຄູ່ກະ ຢ່າລືມມາຫາກັນ ມາຫຼິ້ນມາມ່ວນກັນເດີພີ່ນ້ອງເນາະ. ວັນທີ 14 ກຸມພາເນາະ ງານດອງຂອງນ້ອງສາວຂອງບ່າວໄທບ້ານນອກເນາະ ນ້ອງຂາວຊອຍເນາະ ຫຼືວ່ານ້ອງລານເນາະ. ຄັນຜູ້ໃດເບິ່ງຄລິບກະຊິເຫັນຜ່ານໆເນາະ. ຖ້າຜູ້ໃດເບິ່ງຄລິບກະຊິເຫັນຜ່ານໆເນາະ ກໍເຄີຍຖ່າຍລາວຢູ່ພີ່ນ້ອງເນາະ. ແລ້ວກະ FC ຝັ່ງໄທຝັ່ງລາວກະເຊີນມາຫຼິ້ນນຳເດີພີ່ນ້ອງ ມາງານແຕ່ງເນາະ. ກິນຫຍັງບໍ່ຮູ້ເນາະ ແຕ່ວ່າມາຫຼິ້ນມາມ່ວນນີ້ແຫຼະເນາະ ມາລຳວົງເນາະ ມີເຄື່ອງສຽງມາພ້ອມ. ດຽວລອບນີ້ບ່າວໄທບ້ານນອກຊິເກັບພາບບັນຍາກາດ ແລ້ວກະວິດີໂອໃຫ້ພີ່ນ້ອງເບິ່ງນຳກັນເນາະ. ເຮັດຄັກໆເລີຍເນາະ ເຂົາເຈົ້າເຕັ້ນ ເຂົາເຈົ້າຟ້ອນເນາະ. ເຊິ່ງບ່າວລາເອັກຕອນນີ້ກະຄືກະກຽມວຽກ ກະກຽມງານເນາະ ຊິຈັດງານນັ້ນແຫຼະພີ່ນ້ອງເນາະ. ກະໄດ້ໄປຊື້ງົວ ຊື້ໝູ ຊື້ເປັດ ຊື້ໄກ່ມາແລ້ວເນາະ. ແລ້ວກະຄ່າດອງນ້ອງສາວກະຄືວ່າເນາະ ບໍ່ໄດ້ແພງເນາະພີ່ນ້ອງ 20 ລ້ານກີບເນາະ. 20 ລ້ານກີບນີ້ ເງິນໄທຕົກຢູ່ປະມານອັນ ໝື່ນນິດໆ ບໍ່ແມ່ນເນາະ ບໍ່ແມ່ນ 20,000 ກໍປະມານ 30,000 ປາຍເນາະ 30,000 ກວ່າ ປະມານນີ້ແຫຼະທຸກຄົນ. ຄືວ່າແຫຼະເນາະ ສາວລາວ ຄ່າດອງບໍ່ແພງພີ່ນ້ອງ. ສຳລັບຜູ້ໃດມັກ ຢາກໄດ້ເມຍ ຄ່າດອງບໍ່ແພງ ແມ່ນມາເອົາສາວລາວເດີ. ສາວລາວຍັງມີຄົນໂສດຫຼາຍທຸກຄົນເນາະ. ຄົນຖືກ້ອງກໍໂສດຄືກັນນະທຸກຄົນ. ມັນເອົາແທ້ຜູ້ນີ້ເສຍໃຈເນາະ. ບໍ່ໄດ້ເສຍໃຈດອກ. ມີແຕ່ເສຍສູນນັ້ນແຫຼະ. ໄປ.